ສຳລັບໃຜທີ່ຢາກຈະເລີ່ມຕົ້ນເທຣດ ແຕ່ບໍ່ຮູ້ວ່າຈະເລີ່ມສຶກສາຈາກຫຍັງກ່ອນ, ສຳລັບຄລິບວິດີໂອນີ້ ນຸດເອງຈະມາສອນພື້ນຖານຂອງແທ່ງທຽນ, ເພາະວ່າເຮົາເທຣດດ້ວຍແທ່ງທຽນ, ເຮົາຕ້ອງເຂົ້າໃຈແທ່ງທຽນກ່ອນທີ່ຈະເລີ່ມຕົ້ນເທຣດ. ແທ່ງທຽນສີຂຽວຈະແທນໃຫ້ກັບແຮງຊື້ ຫຼື ອອເດີຊື້. ໃນແທ່ງທຽນ, ໃນໜຶ່ງແທ່ງທຽນກໍຈະປະກອບມີໄສ້ທຽນ ແລ້ວກໍຈະປະກອບມີເນື້ອທຽນ, ໃນໂຊນນີ້ເອີ້ນວ່າເນື້ອທຽນ. ແທ່ງທຽນສີຂຽວຈະເລີ່ມລາຄາເປີດຈາກລຸ່ມຂຶ້ນເທິງ, ປາຍໄສ້ໂຕນີ້ເອີ້ນວ່າລາຄາຕ່ຳສຸດ, ປາຍໄສ້ດ້ານເທິງເອີ້ນວ່າລາຄາສູງສຸດຂອງແທ່ງທຽນ, ບໍລິເວນນີ້ເອີ້ນວ່າລາຄາເປີດ, ບໍລິເວນນີ້ ເນື້ອທຽນດ້ານເທິງນີ້ເອີ້ນວ່າລາຄາປິດຂອງແທ່ງທຽນສີຂຽວ ຄືມີໄສ້, ເນື່ອງຈາກວ່າມີແຮງຂາຍເຂົ້າມາເນາະ, ມີແຮງຂາຍເຂົ້າມາກົດໂຕລົງ ຈຶ່ງເຮັດໃຫ້ປະຕິເສດລາຄາລົງເນາະ. ຕົວຢ່າງເຊັ່ນວ່າ ເລີ່ມຈາກລາຄາເປີດຢູ່ທີ່ນີ້ ມີການເຄື່ອນທີ່ຂຶ້ນ, ມີແຮງຊື້ເຄື່ອນທີ່ຂຶ້ນ, ເຮົາກໍບໍ່ຮູ້ເນາະວ່າໃນເນື້ອເຄື່ອນທີ່ຂຶ້ນແບບໃດ, ເຄື່ອນທີ່ຂຶ້ນປຶບ ໄປບໍລິເວນລາຄານີ້ ແລ້ວມີແຮງຂາຍກົດໂຕລົງມາປຶບ ມາປິດຢູ່ທີ່ນີ້, ປິດຢູ່ທີ່ນີ້ກໍຄືໝາຍເຖິງວ່າເຮົາເທຣດໃນທາມເຟຣມ 5 ນາທີຊີ້ ແທ່ງທຽນກໍຈະເຄື່ອນທີ່ຂຶ້ນ ຂຶ້ນລົງລົງ ໄປໆມາໆເນາະ, ຂຶ້ນຂຶ້ນລົງລົງ ໄປໆມາໆ. ຫຼັງຈາກຄົບເວລາ 5 ນາທີປຶບ ແທ່ງທຽນກໍຈະປ່ຽນເປັນແທ່ງໃໝ່ທັນທີ, ບໍ່ວ່າຈະທາມເຟຣມໃດກໍຕາມ. ຖ້າວ່າເຮົາເບິ່ງທາມເຟຣມ 1 ນາທີເນາະ, ໜຶ່ງແທ່ງທຽນກໍຈະເທົ່າກັບ 1 ນາທີ, ທາມເຟຣມ 5 ນາທີ ໜຶ່ງແທ່ງທຽນກໍຈະເທົ່າກັບ 5 ນາທີ ເຖິງໜຶ່ງມື້ ໜຶ່ງເດືອນ ກໍວ່າກັນໄປ. ໂຕນີ້ຈະເປັນການເດີນຂອງແທ່ງທຽນ ຫຼືວ່າພື້ນຖານຂອງແທ່ງທຽນສຳລັບແທ່ງທຽນສີຂຽວ. ເຮົາມາເບິ່ງແທ່ງທຽນສີແດງທີ່ແທນໃຫ້ກັບແຮງຂາຍ ຕ່າງກັນເນາະ. ແທ່ງທຽນສີແດງຈະມີລາຄາສູງສຸດຢູ່ດ້ານເທິງຄືກັນ, ລາຄາຕ່ຳສຸດຢູ່ດ້ານລຸ່ມ. ດ້ານລຸ່ມໄສ້ທຽນໂຕນີ້ຈະເປັນລາຄາຕ່ຳສຸດ, ແຕ່ມັນຈະແຕກຕ່າງຕົງທີ່ວ່າລາຄາເປີດຂອງແທ່ງທຽນສີແດງຈະຢູ່ທີ່ດ້ານເທິງ, ແຕ່ວ່າລາຄາປິດຂອງແທ່ງທຽນສີແດງຈະຢູ່ທີ່ດ້ານລຸ່ມ. ການເຄື່ອນທີ່ຂອງແທ່ງທຽນ, ການເຄື່ອນທີ່ລົງຂອງແທ່ງທຽນ ຂຶ້ນລົງ ຂຶ້ນລົງ ປຶບ ປຶບ. ອັນນີ້ຄືລັກສະນະການເຄື່ອນທີ່ຂອງແທ່ງທຽນສີແດງ. ການທີ່ແທ່ງທຽນຖິ້ມໄສ້ທຽນ ກໍເນື່ອງຈາກວ່າມີແຮງຊື້ເຂົ້າມາ ຈຶ່ງເຮັດໃຫ້ລາຄາປະຕິເສດຂຶ້ນໄປ. ນຸດຈະພາມາເບິ່ງການເຄື່ອນທີ່ຂອງແທ່ງທຽນ. ໂຕນີ້ກໍຈະເປັນກຣາຟຕົວຈິງ, ຕົວຢ່າງເດີ. ດຽວຈະຍົກຕົວຢ່າງໃຫ້ເບິ່ງໃນກຣາຟປັດຈຸບັນ. ການເຄື່ອນທີ່ຂອງແທ່ງທຽນ ໂຕນີ້ຈະເປັນໜຶ່ງແທ່ງທຽນຈະເທົ່າກັບ 15 ນາທີເນາະ, ເພາະວ່ານຸດເອງເບິ່ງໃນທາມເຟຣມ 15 ນາທີ. ເຮົາມາເບິ່ງລາຄາສູງສຸດຂອງແທ່ງທຽນແທ່ງນີ້, ດຽວເຮົາຈະມາກໄວ້ເນາະ. ອັນນີ້ເອີ້ນວ່າລາຄາສູງສຸດ, ອັນລຸ່ມເອີ້ນວ່າລາຄາຕ່ຳສຸດ. ແຕ່ວ່າປັດຈຸບັນເນີ້ຍ ແທ່ງທຽນຍັງບໍ່ທັນໝົດເວລາເທື່ອເນາະ, ຍັງອີກ ນີ້ເຫັນບໍ່ ເວລາມັນຈະຢູ່ດ້ານຂ້າງນີ້, ຍັງອີກ 30 ວິນາທີ ແທ່ງທຽນຈະປ່ຽນເປັນແທ່ງໃໝ່ທັນທີ. ທີນີ້ເຮົາມາເບິ່ງເນາະວ່າ ອັນນີ້ຄືໃນໜຶ່ງແທ່ງໃນ M15 ເນາະ, ໃນແທ່ງ 15 ນາທີ ເຫັນບໍ່? ໃນ 5 ນາທີ ການເດີນຂອງແທ່ງທຽນກໍຈະເລີ່ມເປັນຈັ່ງຊີ້ ຕັ້ງແຕ່ແທ່ງນີ້ມາ ລາຄາຕ່ຳສຸດ ລາຄາສູງສຸດກໍຈະວິ່ງໃນກອບນີ້ເລີຍ. ໃນ 1 ນາທີເດ 1 ນາທີຫຍໍ້ລົງມາອີກ, ໂຕນີ້ກໍຈະເປັນຈຸດເລີ່ມຕົ້ນຂອງການແລ່ນຂອງແທ່ງທຽນໃນ 5 ນາທີ ກໍຈະເລີ່ມຈາກຈຸດນີ້. ນີ້ເຫັນບໍ່? ມັນກໍຈະວິ່ງແບບນີ້. ໂຕນີ້ຄືໃນເນື້ອທຽນຂອງມັນເນາະ. ສະນັ້ນ ໂຕນີ້ຈະເປັນພື້ນຖານຂອງແທ່ງທຽນ ແລະ ສຳລັບໃຜທີ່ຢາກຮູ້ວ່າ ເອີຍ ຖ້າຫາກວ່າເຮົາເຈີແທ່ງທຽນແບບນີ້ ເຮົາຈະຫາຈັງຫວະເຂົ້າຊື້ ຫຼື ເຂົ້າຂາຍແບບໃດເນາະ, ກົດຕິດຕາມໄວ້, ດຽວຄລິບຕໍ່ໄປນຸດເອງມາສອນໃຫ້.